ວ້າເຕີ ພໍ່ແມ່ພີ່ນ້ອງ ຮ້ານນີ້ຄືຈັດຄັກແທ້ນໍ ຮ້ານຂາຍນ້ຳມັນນີ້ເນາະ ຄັກໆໆ ພໍ່ແມ່ພີ່ນ້ອງ ເລາະຄູນເຫຼືອງອຳລາມຢູ່ ພໍ່ແມ່ພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທັງຝັ່ງໄທຝັ່ງລາວ ພໍ່ແມ່ພີ່ນ້ອງໃນຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ເປີດຄລິບເປີດພາບອອກມາມື້ນີ້ ບ່າວບຸນຈັນກໍໄດ້ມາຕົກແຕ່ງໜ້າຮ້ານ ຫຼືວ່າໜ້າບ້ານ ພໍ່ແມ່ພີ່ນ້ອງເນາະ. ເພາະວ່າມື້ນີ້ເປັນວັນທີ 14 ພໍ່ແມ່ພີ່ນ້ອງ ເດືອນເມສາຍົນເນາະ ຊິເປັນວັນຂຶ້ນປີໃໝ່ ພໍ່ແມ່ພີ່ນ້ອງເອີຍ. ວັນປີໃໝ່ລາວຂອງເຮົາເນາະ ວັນສົງການ ພໍ່ແມ່ພີ່ນ້ອງເອີຍ ເປັນວັນແລກທີ່ແຫກໝານເລີຍມື້ນີ້ເນາະ ພໍ່ແມ່ພີ່ນ້ອງ. ມື້ນີ້ຄິດວ່າຊິແຕ່ງໃຫ້ສວຍທີ່ສຸດມື້ນີ້. ສາທຸ ລູກຄ້າເຂົ້າມາແລ້ວ ພໍ່ແມ່ພີ່ນ້ອງເອີຍ. ສະບາຍດີ ສະບາຍດີ. ເອົານ້ຳມັນບໍ່? ເອົາຕົວໃດນ້ອງ? ເອົາຕົວໃຫຍ່. ເອົາ 30 ເນາະ 30 ພັນ ພໍ່ແມ່ພີ່ນ້ອງ. ກວດນ້ຳຊາໜຶ່ງເນາະ. ອ່ະ 30 ນະ. ດອກຄູນກໍງາມໆ ພໍ່ແມ່ພີ່ນ້ອງ ງາມຄັກ ເຫຼືອງເອື້ອມຢູ່ເນາະ. ຈັກຍັງບໍ່ຮູ້. ກິນນ້ຳບໍ່? ຈັ່ງວ່ານີ້ແຫຼະ. ມື້ນີ້ທາງຮ້ານຂອງເຮົາກໍມື້ນີ້ຊິສັງສັນກັນເນາະ ມື້ນີ້ເນາະ ສັງສັນຕອນສົ່ງທ້າຍປີເກົ່າ ພໍ່ແມ່ພີ່ນ້ອງ ຕ້ອນຮັບປີໃໝ່ລາວເນາະ. ມື້ນີ້ກໍຊິສັງສັນກັນ ພໍ່ແມ່ພີ່ນ້ອງເອີຍ. ຕ້ອງຈັດຮ້ານໃຫ້ສວຍງາມ ພໍ່ແມ່ພີ່ນ້ອງເອີຍ. ມື້ນີ້ເຮົາອາດຊິມີຮ້ອງເພງກັນ ພໍ່ແມ່ພີ່ນ້ອງ ຮ້ອງເພງສົດນີ້ ຫຼັງຈາກທີ່ວ່າທີ່ສົ່ງພະຂຶ້ນມາຮຽບຮ້ອຍເນາະ ກໍຊິໄດ້ມາລ້ຽງປາຕີ້ກັນມື້ນີ້ ພໍ່ແມ່ພີ່ນ້ອງ. ນັດລູກນັດຫຼານນັດພວກມາແລ້ວມື້ນີ້. ຖ້າພໍ່ແມ່ພີ່ນ້ອງຢາກສະໜຸກຢາກມ່ວນມາເດີເນາະ ມາກິນນຳກັນເນາະ ມື້ນີ້ເນາະ. ຫຼາຍຢ່າງ ພໍ່ແມ່ພີ່ນ້ອງ ຫຼືວ່າຊິເປັນພວກເຄື່ອງດື່ມ ຫຼືວ່າຊິເປັນອາຫານການກິນເນາະ ມື້ນີ້ມັນເປັນມື້ທີ່ວ່າມ່ວນຊື່ນ ມື້ຫຼິ້ນວ່າຊັ້ນຊະ ພໍ່ແມ່ພີ່ນ້ອງ. ມື້ນີ້ເປັນວັນທີ 14 ເນາະ ພໍ່ແມ່ພີ່ນ້ອງ ກະ 16 ພຸ້ນແຫຼະ ພໍ່ແມ່ພີ່ນ້ອງ ສຸດທ້າຍເນາະ ທ້າຍສຸດ ສຸດທ້າຍເນາະ. ຫຼັງຈາກທີ່ວ່າເຮົາຫຼິ້ນມານີ້ກະຕັ້ງແຕ່ວັນທີ 8 ພໍ່ແມ່ພີ່ນ້ອງ ວັນທີ 8 ກະຄືວ່າໝາຍເຖິງວ່າບຸນບັ້ງໄຟເນາະ ຜ່ານມາເນາະ ພໍ່ແມ່ພີ່ນ້ອງ. ຕັ້ງແຕ່ບຸນບັ້ງໄຟນີ້ກະລາກມາຮອດວັນທີ 13 ກໍໄດ້ຫ້າມື້ແລ້ວ ພໍ່ແມ່ພີ່ນ້ອງເອີຍ. ຕັ້ງແຕ່ວັນທີ 8 ເນາະ ໜ້າຈະຢູ່ປະມານເຈັດມື້ແປດມື້ພຸ້ນແຫຼະ ພີ່ນ້ອງເອີຍ ເພາະວ່າງານມັນລວມໆກັນເດ້ພີ່ນ້ອງ. ມື້ນີ້ກະເປັນມື້ຕະຫຼາດນັດນຳ ພໍ່ແມ່ພີ່ນ້ອງ ມັນອາດຊິຄຶກຄື້ນເນາະ ຄື້ນຄົນກໍຫຼາຍ ພໍ່ແມ່ພີ່ນ້ອງ ຄົນທ່ຽວຫຼາຍມື້ນີ້ເນາະ. ຄົນຍ່າງໄປມານຳທາງນີ້ກໍຫຼາຍ ພໍ່ແມ່ພີ່ນ້ອງ. ຕົກແຕ່ງຮ້ານໃຫ້ສວຍງາມມື້ນີ້ເນາະ ເພາະວ່າວັນປີໃໝ່ວັນສົງການ ພໍ່ແມ່ພີ່ນ້ອງເອີຍ. ກະຄູ່ຄົນຂອງເຮົາກະຄືຊິເດີນມາພຽບແບບນີ້ເນາະ. ມື້ນີ້ທັງຄົນທີ່ມີຊື່ສຽງດັງ ພໍ່ແມ່ພີ່ນ້ອງ ເພິ່ນກໍຊິມາຮ່ວມມື້ນີ້ເນາະ ເພາະວ່າເປັນທັງ FC ຝັ່ງໄທ ພໍ່ແມ່ພີ່ນ້ອງ ເພິ່ນມາຕັ້ງແຕ່ມື້ວານ ພໍ່ແມ່ພີ່ນ້ອງເນາະ ມາໄດ້ສອງມື້ເນາະ. ເພິ່ນວ່າຄິດວ່າຊິມາຫຼິ້ນສົງການ ຫຼືວ່າມາ ທ່ຽວສົງການໃນປະເທດລາວ ໃຫ້ພີ່ນ້ອງ ໃນຄັ້ງແລກໃນຊີວິດຂອງເພິ່ນ ເພິ່ນວ່າເນາະ ກໍຄືເປັນທັງໜຸ່ມໄທທີ່ມີຊື່ສຽງເນາະ FC ຂອງເຮົາກໍຄືຊິໄດ້ຮູ້ຜູ້ນີ້ເນາະ ກໍຄືຄົນທີ່ຮັກຕ່າງໄວ ພໍ່ແມ່ພີ່ນ້ອງເອີຍ ໜຸ່ມໄທສາວລາວ ກໍຄືຄູ່ລັກເນາະ ສາວສີດາກັບສາວລາວ ພໍ່ແມ່ພີ່ນ້ອງນະ ກັບອ້າຍຈຳລັດເນາະ ເປັນໜຸ່ມໄທເນາະ ເພິ່ນມາ ພໍ່ແມ່ພີ່ນ້ອງເອີຍ ມື້ນີ້ເພິ່ນຊິມາທ່ຽວເນາະ ມາທ່ຽວສົງການ ພໍ່ແມ່ພີ່ນ້ອງເອີຍ ເຮົາກໍໄດ້ຕົກແຕ່ງຖ້າ ພໍ່ແມ່ພີ່ນ້ອງ ເພິ່ນໄດ້ມາສອງມື້ເນາະ ສອງມື້ນີ້ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າເພິ່ນຊິໄດ້ກັບບໍ່ມື້ນີ້ເນາະ ຖ້າຕິດລົມກໍບໍ່ໄດ້ກັບເພິ່ນວ່າເນາະ ກໍຊິຢູ່ຕໍ່ວ່າຊັ້ນ ມາກັນສາມຄົນ ພໍ່ແມ່ພີ່ນ້ອງເອີຍ ມີທັງພະອາຈານມານຳ ພໍ່ແມ່ພີ່ນ້ອງເນາະ ພະອາຈານ ແລ້ວກໍທັງອ້າຍນີ້ແນ່ ພໍ່ແມ່ພີ່ນ້ອງ ຜູ້ບ່າວຂອງສາວຄຳພອນເນາະ ກໍຄືພໍ່ໃຫຍ່ທາ ພໍ່ແມ່ພີ່ນ້ອງເອີຍ ກໍໄດ້ມາຄືກັນເນາະ. ມື້ນີ້ເພິ່ນຊິມາຢ້ຽມຢາມ ຫຼືວ່າຊິມາແວະວຽນມາຫາທາງບ່າວຈັນ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍຈັດສະຖານທີ່ຕ້ອນຮັບເພິ່ນ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມີລູກມີຫຼານມາຫຼາຍ ພໍ່ແມ່ພີ່ນ້ອງເອີຍ ມື້ນີ້ ເພາະວ່າກະກຽມໄວ້ເນາະ. ເປັນຈັ່ງໃດກໍຂໍໃຫ້ສະໜຸກໃນງານບຸນປີໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງເອີຍ ຈັດຮ້ານງາມມື້ນີ້ເນາະ ວັນຄ່ຳວັນຄູນມື້ນີ້ ພໍ່ແມ່ພີ່ນ້ອງເອີຍ ວັນຄ່ຳຄູນສົດຊື່ນໃນງານສົງການ ພໍ່ແມ່ພີ່ນ້ອງ ຫຼືວ່າບຸນປີໃໝ່ຂອງລາວຂອງເຮົາເນາະ. ໂອ້ ຄັກໆໆໆ ຄ່ຳຄູນ ຄ່ຳຄູນ ລ່ວງຫຼົ່ນ ພໍ່ແມ່ພີ່ນ້ອງເອີຍ ຊິລ່ວງກໍຢ່າເພິ່ນເນາະ. ງານເຮັດຄັກ ເຮັດຄັກ ຄັກແລ້ວ ປີໃໝ່ແລ້ວ ຂ້າ ພີ່ນ້ອງເອີຍ ເພິ່ນວ່າເຮັດຄັກແທ້ ເພິ່ນວ່າເພິ່ນໂທດເນາະ ຄັກຫຼາຍ. ແຕ່ລະປີເຮົາກໍໄດ້ແຕ່ງເປັນແບບນີ້ທຸກປີ ພໍ່ແມ່ພີ່ນ້ອງເອີຍ ເປັນກະສຸມເນາະ ສຸມດອກໄມ້ ດອກຄູນ ຄ້ຳໃຫ້ຄູນ ປະເພນີບ້ານເຮົາກໍນັບຖືກັນມາຕັ້ງແຕ່ລຸ້ນປູ່ຍ່າຕາຍາຍ ຕັ້ງແຕ່ເກີດວ່າຊັ້ນຊະ ພໍ່ແມ່ພີ່ນ້ອງເອີຍ. ບໍ່ເຖິງສ່ຳເນາະເຊືອກ. ເຫຼືອງເຫຼືອງເຫຼື້ອມ ພີ່ນ້ອງເອີຍ ຄ້ຳໃຫ້ຄູນເນາະ ຄັກຫຼາຍ. ຄັກໆ ພໍ່ແມ່ພີ່ນ້ອງເອີຍ ຄັກໆໆ. ຊິປະມານສ່ຳນີ້ ພໍ່ແມ່ພີ່ນ້ອງເອີຍ. ໂອ້ ສວຍໆໆ ເນີ້ຍ ຈັດໄດ້ເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ ຈັດເປັນກະສຸມພຸ້ນນະ. ຮ້ານຂາຍນ້ຳມັນເດີພໍ່ແມ່ພີ່ນ້ອງ. ຊ່ວງນີ້ມັນກະຊິຫຼອກຊິຊື່ນພຸ້ນແຖວນີ້ເນາະ. ໄມ້ງາມຄັກພໍ່ແມ່ພີ່ນ້ອງ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ຖ້າທ່ານໃດຢາກມາຊື້ ຢາກມາອຸດໜູນກໍມາໄດ້ພໍ່ແມ່ພີ່ນ້ອງ ເພາະວ່າມື້ນີ້ນ້ຳມັນຂອງເຮົາກໍມີຕະຫຼອດພໍ່ແມ່ພີ່ນ້ອງເອີຍ ເພາະວ່າໄດ້ຈັດຮ້ານ ຫຼືວ່າຈັດປະດັບທັງປ້ຳນ້ຳມັນຂອງເຮົາເນາະພໍ່ແມ່ພີ່ນ້ອງ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຮອບຕໍ່ໄປເນາະ ອາດຊິເປັນພຸ້ນແຫຼະ 9 ໂມງ 10 ໂມງ ພໍ່ແມ່ພີ່ນ້ອງ ອາດຊິຄຶກຄື້ນຂຶ້ນອີກເນາະ. ຈັ່ງໃດກໍຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆເນາະ ທີ່ຕິດຕາມຊົມມາຕະຫຼອດ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ເນາະ ບ່າວບຸນຈັນກໍຊິຈົບໄວ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ. ປີໃໝ່ນີ້ກໍຂໍໃຫ້ທຸກຄົນຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ກໍຄິດເງິນໃຫ້ໄດ້ເປັນກອງເນາະ ກໍຄິດທອງໃຫ້ໄດ້ເປັນກອບເນາະ ຫາເງິນຫາຄຳ ການທີ່ ໜ້າທີ່ການງານກໍຂໍໃຫ້ລາບລື່ນຕະຫຼອດໄປເນາະ ເພາະວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່ໃນມື້ນີ້ເນາະ ກໍຂໍໃຫ້ທຸກຄົນລ່ຳລວຍ ລ່ຳລວຍທຸກໆຄົນເລີຍເນາະ. ເຈົ້າ ສະບາຍດີ ສະບາຍດີ.